ວນີ້ກໍຍັງກິນໄມ້ຢູ່ນະ ກິນຢາກຈັດຢູ່. ຍັງຢັດຢູ່ແຖວນີ້. ສຸດແລ້ວນີ້ເນາະ ກໍແອນ້ອຍເພິ່ນກໍມານຳ ເຮົາກໍມາຍິງຊຸດໜຶ່ງແລ້ວເນາະ. ແຕ່ມື້ນີ້ມາຮອດເບິ່ງກໍຄືວ່າບໍ່ກັດແຮງເດ້ ແຕ່ມັນຄ່ຳແລ້ວເນາະ ເຮົາກໍໄປນັ່ງໄປ ບໍ່ມີບ່ອນໄປແລ້ວ ເຮົາກໍໄປນັ່ງຕິດຕາມເບິ່ງໄປນຳກັນເນາະ ເປັນແນວໃດ ຊິພໍໝານບໍ່ ໄປລຸ້ນນຳກັນໄປ. ໄກ່ປ່າໂຕໜຶ່ງ ພາລູກນ້ອຍເນາະ ລູກອ່ອນ ມາຍິງຖືກ ກໍໄປເກັບນຳກັນໄປ. ອຸ້ຍ ສຸດຍອດອີ່ຫຼີ. ສຸດຍອດເລີຍ. ໄກ່ແມ່ເນາະ ສຸດຍອດອີ່ຫຼີ. ໄດ້ໂຕໜຶ່ງລະ. ໂອ້ ເອົາໄປນັ່ງເຝົ້າກໍມາກໄປວ່າຊິພໍໝານໂຕຮອກບໍ່ທຸກຄົນ. ມາແຖວນີ້ມັນຈະບັງ ຫຍ້ານ້ອຍໂຕນີ້ຈະບໍ່ໃສ່ກ້ອງສະໂຄບເນາະ ວ່າມັນບັງ ໃສ່ກ້ອງສະໂຄບກໍເບິ່ງບໍ່ເຫັນນະ ເລີຍບໍ່ໄດ້ຕິດກ້ອງສະໂຄບນີ້. ຈັດການໄປສອງນັດ ສອງໂຕ. ໂຕນີ້ຈະເອົາທີ່ຫົວນະ ເພາະຕົວມັນຈະບັງໝົດແລ້ວ ເຫັນແຕ່ຫົວນະ. ຈັດການໄປເລີຍ. ນັ້ນ ຍັງນ້ອຍນີ້ເຮົາກໍບໍ່ຍິງແລ້ວເນາະ ແຕ່ວ່າໃຫຍ່ແລ້ວ ສ່ຳກັບໂຕນົກເຂົານະ ໂຕນົກເຂົາ ໂຕນົກເປົ້າຫັ້ນນະ. ຈັດການໄປເລີຍ ເບິ່ງຕີນໃຫຍ່ໆແລ້ວ ສ່ຳກັບໂຕນົກເປົ້າເລີຍ. ຕິດຕາມໄປນຳກັນ. ມາແລ້ວ ມາໂຕໜຶ່ງ ຍິງຕົກແລ້ວ ໄປເກັບ ໄປເກັບວ່າຊິເປັນຈັ່ງໃດ. ເຈີແລ້ວ ໂຕໃຫຍ່ໆ ເຈີແລ້ວ. ໂຕຜູ້ໂຕໃຫຍ່ໆ. ໄປ ກັບໄປຫາບ່ອນນັ່ງ. ຮຽບຮ້ອຍ. ໝານຢູ່ ມາຮອກໂຕໜຶ່ງແລ້ວ. ຕອນມັນມານີ້ມັນຈະມາໄວເນາະ. ຕິດຕາມໄປນຳກັນບຶດໜຶ່ງເນາະ. ດຽວນີ້ກໍໃກ້ໆຄ່ຳແລ້ວທຸກຄົນເອີຍ ກໍ 6 ໂມງແລ້ວເນາະ ກໍນັ່ງໆໄປ. ຄ່ຳເນາະ ຊິພໍໝານອີກບໍ່? ຕົກອີກໂຕ ໄປເກັບນ້ອງ ໄປເກັບນ້ອງ ເຮັດໄປເກັບ. ຕົກໄປໃສລະ? ຍິງທີ່ບ່ອນນີ້ເນາະ ໄປໃສລະ? ເບິ່ງຄືບໍ່ເຫັນ. ອໍ ລຽບຮ້ອຍ. ນີ້ ໂຕນີ້ຄ່ອນຂ້າງທີ່ວ່າຈະນ້ອຍ ໂຕນີ້ ແຕ່ກໍສຸດຍອດເລີຍ. ມາແລ້ວທຸກຄົນ ເບິ່ງຊົງນີ້ກໍຄືວ່າຊິແລ້ວແຫຼະ ແຕ່ວ່າກໍນັ່ງໄປອີກປະມານ 10-20 ນາທີນີ້ກໍຄ່ຳມາແລ້ວ ກໍລຸ້ນໄປນຳກັນ ຊິພໍໝານອີກບໍ່? ກໍມາອີກໂຕເນາະ ຈຶ່ງທີ່ຈຸດເກົ່ານີ້. ຍິງທີ່ຈຸດເກົ່າເລີຍເນາະ. ຕົກໄປແລ້ວ ແຕ່ວ່າມັນຄ່ຳແລ້ວເນາະ ເຮົາກໍເລີຍບໍ່ໄດ້ລົງໄປເກັບເນາະ. ນັ່ງອີກປະມານ 4-5 ນາທີນີ້ຕື່ມ ກໍຈະຄ່ຳມາແລ້ວ. ອົດໄປບຶດໜຶ່ງຈຶ່ງໄປເກັບບາດດຽວ. ກໍດຽວນີ້ກໍຄ່ຳມາແລ້ວ ກໍໄປເກັບໂຕທີ່ວ່າຍັງບໍ່ທັນໄປເກັບຫັ້ນ ໄປ. ໄປເກັບເນາະ. ຄ່ຳແຮງລະດຽວນີ້. ຮຽບຮ້ອຍເນາະ ເຫັນໄປເລີຍ. ສາມໂຕ. ສຸດຍອດອີ່ຫຼີເລີຍ. ໂຕນີ້ກໍໃຫຍ່ໆຄືດຽວ ໂຕຜູ້ໂຕໃຫຍ່ໆຄືດຽວ. ໄດ້ໂຕໃຫຍ່ສອງໂຕ ແລ້ວກໍໂຕນ້ອຍໂຕໜຶ່ງ ກໍໄກ່ປ່າສອງໂຕ ຖືວ່າໝານແຮງເນາະ ຊຸດນີ້ເນາະ. ບໍ່ໄດ້ໄປທ່ຽວໄກເນາະ ທ່ຽວໃກ້ໆ ແຖວຂ້າງບ້ານນີ້ກໍຖືວ່າໝານແຮງແລ້ວ. ເຮົາໄປໄກຫັ້ນກໍບໍ່ໝານສ່ຳເຮົາມາເລາະໃກ້ນີ້ທຸກຄົນ. ຜົນງານກໍໄດ້ປະມານນີ້ ສາມໂຕ ສີ່ໂຕ ຫ້າໂຕ. ສຸດຍອດເລີຍ. ເຮົາກໍຈະມາຍິງແຕ່ຊຸດນີ້ ຈະບໍ່ມາອີກແລ້ວ ກໍມັງ ຍັງຈັກໂຕເນາະ ເຮົາກໍຈົ່ງໄວ້ ປີໜ້າປີເມີຈຶ່ງໄດ້ມາເລາະອີກເນາະ. ໄປ ຄລິບນີ້ກໍຊິໄດ້ອຳລາໝູ່ເພື່ອນໄວ້ພຽງສ່ຳນີ້ເດີ ໝູ່ເພື່ອນທຸກຄົນ.